ເຂົ້າມາຫຼັກສູດພວກເຮົາແມ່ນປ່ຽນທັດສະນະຄະຕິໄປເລີຍ. ຢາກຂາຍດີຕ້ອງໂນ້ມນ້າວເກັ່ງ. ຕົວຢ່າງວ່າ ເຮົາສືບຂໍ້ມູນລູກຄ້າກ່ອນແລ້ວວ່າເຂົາເຈົ້າມີບັນຫາທາງດ້ານການເປັນສິວ ຕົວຢ່າງ ສະແດງວ່າເຂົາໜ້າໃສ. ຖືວ່າພວກເຮົາໄດ້ຮຽນຮູ້ຫຼາກຫຼາຍຢ່າງເລີຍ ໂດຍສະເພາະແມ່ນການທີ່ເຮົາໄດ້ເຫັນຜູ້ເຂົ້າຮ່ວມນີ້ແຫຼະເນາະ ທີ່ວ່າມີຄວາມຕັ້ງໃຈມາແຕ່ບ້ານ ເພື່ອຮ່ວມກິດຈະກຳຢ່າງສຸດກົກສຸດປາຍ ຕັ້ງແຕ່ຕົ້ນຈົນສຸດເນາະ. ອັນນີ້ພວກເຮົາກໍມີຄວາມພູມໃຈຫຼາຍເນາະ. ສຳລັບຫຼັກສູດດັ່ງກ່າວເນາະ ຖືວ່າພວກເຮົາວາງຈຸດປະສົງໄວ້ໃນເບື້ອງຕົ້ນຫັ້ນແມ່ນວ່າ ພວກເຮົາຢາກເປັນຫຼັກສູດທີ່ວ່າໃຫ້ທຸກຄົນ ຫຼືວ່າໃຫ້ຄົນທີ່ມີຄວາມສົນໃຈທາງດ້ານການຂາຍ ຍັງບໍ່ຮູ້ຫຼັກການ ເຂົາເອີ້ນວ່າບໍ່ເຄີຍ ບໍ່ກ້າທີ່ຈະເລີ່ມອອກໄປຂາຍ ແລ້ວກໍບາງຄົນທີ່ວ່າຮຽນຫຼັກສູດໂຕນີ້ຫຼາຍບ່ອນແລ້ວ ຍັງບໍ່ໄດ້ເອົາໄປນຳໃຊ້ ແລ້ວກໍບໍ່ກ້າທີ່ຈະລຸກຂຶ້ນໄປຂາຍ ແລະ ໃຫ້ໄດ້ເງິນ. ຫຼັກສູດດັ່ງກ່າວຂອງພວກເຮົານີ້ ມີການພັດທະນາໃຫ້ມັນຮຽນທິດສະດີນີ້ 20% ເຊິ່ງວ່າທິດສະດີເຮົາກໍຈະຄັດເອົາແຕ່ເນື້ອມາເລີຍ ເນື້ອທີ່ໃຊ້ໄດ້ຈິງເລີຍເນາະ ແລ້ວກໍເໝາະກັບຍຸກນີ້ ຍຸກປັດຈຸບັນເລີຍ ເຊິ່ງເຮົາມີໂຊຊຽວເນັດເວີກ ມີຕິກຕັອກ ມີການຂາຍອີ່ຫຍັງແບບນີ້ແຫຼະ ພວກເຮົາກໍໄດ້ເອົາມານຳໃຊ້ເນາະ. ແລ້ວກໍ 80% ແມ່ນການຈັດຕັ້ງປະຕິບັດເນາະ ເຊິ່ງວ່າສຳລັບການຈັດຕັ້ງປະຕິບັດນີ້ ຖືວ່າຈະເປັນກິດຈະກຳຄວບຄູ່ກັບທິດສະດີໄປ ກໍເຮັດໃຫ້ທຸກຄົນຫັ້ນນະ ໄດ້ມີການຄົ້ນຄິດພິຈາລະນາ ແລ້ວກໍການຈັບກຸ່ມສົນທະນາຕ່າງໆ ແລ້ວກໍລົງປະຕິບັດຕົວຈິງ. ແມ່ນຄອສນີ້ແມ່ນຖືວ່າຈະປຸກພະລັງ ແລ້ວກໍຈະເຮັດໃຫ້ທຸກຄົນຫັ້ນ ຫຼັງຈາກຮຽນແລ້ວປຸບ ອອກຈາກຄອສນີ້ໄປແມ່ນປ່ຽນທັດສະນະຄະຕິໄປເລີຍ ແລ້ວກາຍເປັນຄົນທີ່ກ້າຂາຍຂຶ້ນ. ຫຼັງຈາກທີ່ວ່າທຸກຄົນໄດ້ມາຮຽນຢູ່ໃນຄອສ ກະພວກເຮົາໄດ້ມີການໂອ້ລົມສົນທະນາກັບຜູ້ເຂົ້າຮ່ວມແລ້ວນະ ເຂົາເຈົ້າກໍຄ່ອນຂ້າງທີ່ຈະປະທັບໃຈ ແລະ ຄ່ອນຂ້າງທີ່ຈະບອກວ່າປ່ຽນທັດສະນະຄະຕິໄປເລີຍ. ຫຼັງຈາກຕອນແຕ່ກີ້ເນາະ ກໍຄືອະຄະຕິກັບວຽກຂາຍ ຫຼືວ່າບໍ່ມັກບໍ່ກ້າ ເພາະວ່າຄິດແຕ່ວ່າເຂົ້າໄປຂາຍນີ້ກໍເຮັດໃຫ້ທຸກຄົນແບບວ່າໄປລົບກວນອີ່ຫຍັງຊີ້ ແຕ່ວ່າຕອນນີ້ເຂົ້າມາຫຼັກສູດພວກເຮົາແມ່ນປ່ຽນທັດສະນະຄະຕິໄປເລີຍ ກາຍເປັນແບບໃໝ່ໄປເລີຍ ກາຍເປັນວ່າເປັນມຸມມອງທີ່ດີຂຶ້ນກ່ຽວກັບການຂາຍ ເປັນແບບວ່າບໍ່ອະຄະຕິ ແລ້ວເຂົາເຈົ້າກໍເອີ້ນວ່າກ້າທີ່ຈະລຸກຂຶ້ນມາຂາຍອີ່ຫຍັງແບບນີ້. ນີ້ຄືຈຸດດີຂອງເຮົາ ຄືເຮົາສາມາດສ້າງລາຍໄດ້ໂດຍທີ່ວ່າບໍ່ມີຂີດຈຳກັດ. ທຸກຢ່າງມັນຂຶ້ນຢູ່ກັບເຮົາ. ສິ່ງທີ່ມັກກໍຄືແບບເຮົາໄດ້ແຊຄວາມຮູ້ກັບຄົນໃໝ່ທີ່ສົນໃຈໃນເລື່ອງດຽວກັນ ແລ້ວກໍໄດ້ຮຽນຮູ້ກັບຄົນທີ່ມີປະສົບການທີ່ເປັນມືອາຊີບມາຢູ່ແລ້ວ ແລ້ວເຮົາກໍຊິໄດ້ແບບສ້າງຄວາມສຳພັນກັບຄົນອື່ນ. ພວກເຮົາເປັນຄົນລ່າເລີງ. ການແບບຝຶກອົບຮົມຄັ້ງນີ້ ເຮົາສາມາດເອົາໄປໃຊ້ຕໍ່ຍອດໄດ້. ການຝຶກອົບຮົມໃນຄັ້ງນີ້ກໍຄືມີຄວາມສຳຄັນຫຼາຍສຳລັບນ້ອງ ແລ້ວກໍຮູ້ຫຼາຍຢ່າງເລີຍ ໄດ້ຫຼາຍກວ່າທີ່ເຮົາຄາດຫວັງໄວ້ອີກ. ຂ້າພະເຈົ້າປະທັບໃຈທີ່ສຸດນັ້ນກໍຄື ການຮຽນຮູ້ທັກສະ ແລ້ວກະການຮູ້ຈຸດດີຈຸດອ່ອນຂອງລູກຄ້າ ເພື່ອໄປປັບປຸງ ເພື່ອໃຫ້ຍອດຂາຍເພີ່ມຂຶ້ນ. ບໍ່ຟ້າວຄິດວ່າລູກຄ້າຊິຕິດເງິນ ເອົາງ່າຍໆ ຂາຍໃຫ້ເງິນລູກຄ້າ. ເປັນການຍົກໄອເດຍໜຶ່ງຂຶ້ນມາແລ້ວປຽບທຽບ ເພື່ອດຶງທຸກຄົນເຂົ້າໄປໃນສະຕໍຣີທີ່ເຮົາຈະເວົ້າ ເນາະ. ຄັດສັນມາ ກ່ອງນີ້ມີຕົ້ນວິກຢູ່ຈັກກົບຈັກຕົ້ນ ພວກເພິ່ນຮູ້ບໍ່? ສະນັ້ນ ຕໍ່ໄປຈະບໍ່ລຳບາກອີກແລ້ວ ເພາະມີໂຕນີ້ມາຊ່ວຍພວກເຮົາ. ພົກພາງ່າຍ ຕິດຕົວໃຊ້ສະບາຍ ໃຊ້ກັບເດັກນ້ອຍໄດ້ ຜິວບໍ່ຄ້ຳຄາ. ອັນມາຝຶກອົບຮົມຢູ່ນີ້ກະ ໜຶ່ງ ໄດ້ໝູ່ໃໝ່ ສອງ ໄດ້ຮຽນຮູ້ທັກສະຫຼາຍໆດ້ານ ເພື່ອໄປພັດທະນາສະກິວໃຫ້ເຮົາມັນດີຂຶ້ນ. ປະທັບໃຈໃນຄວາມເປັນມືອາຊີບຂອງທີມງານ ເຮັດໃຫ້ຫຼັກສູດການຮຽນໃນມື້ນີ້ຫັ້ນນະ ມີຄວາມໜ້າສົນໃຈ ແລ້ວກໍບໍ່ໄດ້ໜ້າເບື່ອເນາະ ເໝືອນກັບການຮຽນໃນຫ້ອງ ຫຼືວ່າການບັນຍາຍອີ່ຫຍັງຕ່າງໆມາ ເພາະໃນຫ້ອງຈະມີກິດຈະກຳການຮຽນທີ່ຫຼາກຫຼາຍ. ມັກຊ່ວຍເຫຼືອມີ ເປັນມິດມີບໍ່? ມີ. ເຮັດໃຫ້ຂ້າພະເຈົ້າເອງທີ່ບໍ່ມີຄວາມຮູ້ໃນດ້ານຂອງການຂາຍມາກ່ອນ ກໍຈະເຮັດໃຫ້ຮູ້ອີກມຸມມອງໜຶ່ງຂອງການຂາຍ. ຫຼັກສູດຂອງເຮົາມີຄວາມພິເສດຢູ່ບ່ອນວ່າ ພວກເຮົາກະຖືວ່າລອງເຮັດເປັນຄັ້ງແລກ ແລະ ເຮົາຮູ້ສຶກວ່າມັນເວີກເນາະ ເນື່ອງຈາກວ່າພວກເຮົາຈະແບ່ງການສອບເສັງອອກເປັນສາມພາກ ກ່ອນທີ່ຈະໄດ້ຮັບໃບຢັ້ງຢືນຈາກພວກເຮົາ ພວກເຮົາຈະເສັງຢ່າງຈິງຈັງເລີຍເນາະ ນັ້ນກໍຄືເສັງເປັນທິດສະດີ 10 ຂໍ້ ແລ້ວຫຼັງຈາກນັ້ນຮອບທີສອງແມ່ນພວກເຮົາຈະເສັງຂອງການຣີວິວສິນຄ້າໃສ່ວິດີໂອ ຕົວນີ້ກໍຈະມີກຳມະການຄັດເລືອກເຊັ່ນດຽວກັນ. ຫຼັງຈາກນັ້ນແມ່ນພວກເຮົາກໍຈະໄດ້ມີການໃຫ້ເອົາສິນຄ້າມາແຕ່ບ້ານເພື່ອມາຂາຍເທື່ອລະຄົນ ຖ້າສິນຄ້າຜູ້ໃດໄດ້ຂາຍແມ່ນຜູ້ນັ້ນກໍຖືປະສົບຜົນສຳເລັດໃນການຂາຍ ເພາະວ່າຄອສເຮົາແມ່ນຂາຍໃຫ້ໄດ້ເງິນ ບໍ່ແມ່ນຂາຍແລ້ວເປັນພຣີເຊັນເຄື່ອງຊື່ໆ ຄືຂາຍແລ້ວຕ້ອງໄດ້ເງິນເຂົ້າກະເປົາ ໂອນ BCL ວັນກັນຈິງຈັງເລີຍ ແລ້ວກໍໄດ້ສິນຄ້າອີ່ຫຍັງກັນມາໃຊ້ຈິງຈັງ. ຍັງມີຄຸນນະພາບຢູ່ ໂດຍກໍສາມາດໃຊ້ໄດ້ ເພາະວ່າເຮົາ ເອົາເລີຍ 35 35 ເອົາເລີຍ. ແລ້ວນ້ອງອະມີສິນຄ້າມາແນະນຳ ມາຈາກທາງມະຫາໄລວິທະຍາສາດສຸຂະພາບ ສາມາດບັນເທົາໄວແບບຄັນງ່ວງອັນໜຶ່ງນະ ໃຫ້ຮູ້ສຶກບັນເທົາໂລດ ແບບຂອງຄົນລາວເຮັດເອງ ແລ້ວພະຍາຍາມຕີລາຄາແບບຕະຫຼາດໃຫ້ຫຼາຍທີ່ສຸດ ແບບພະຍາຍາມເຂົ້າຫາຄົນລາວໃຫ້ແບບໄດ້ຫຼາຍ ເພາະເປັນສິນຄ້າຂອງຄົນລາວເດ້. ຄືເຮົາມີສິນຄ້າມານຳສະເໜີ ນັ້ນກໍຄືເປັນຜັກກອບອອກແກນິກ ຕົວນີ້ຫັ້ນຈະທົດແທນໃນເລື່ອງຂອງເປັນຜັກອົບກອບເນາະ ກໍຄືຈະເປັນອອກແກນິກ. ແລ້ວກະແທນພວກຂະໜົມຄົບຄ້ຽວໄດ້. ສຸດທ້າຍນີ້ເນາະ ຂ້າພະເຈົ້າໃນນາມຜູ້ບໍລິຫານຂອງ Click Magnet ເນາະ ຖືວ່າຢາກໂປຣໂມດພື້ນທີ່ນີ້ເນາະ ໃຫ້ກັບທຸກຄົນ ໂດຍສະເພາະແມ່ນອົງກອນທີ່ວ່າຕ້ອງການຫຼັກສູດການຝຶກອົບຮົມແບບຄົນຍຸກໃໝ່ ຄືຄົນລາວເຮົານີ້ແຫຼະ ເຂົ້າເຖິງຄົນລາວ ຂາຍແບບຄົນລາວ ເຂົ້າໃຈຫົວອົກຄົນລາວ ແລ້ວກະພັດທະນາມາແລ້ວ. ຮູ້ວ່າມັນຕ່າງຫຼືບໍ່ຕ່າງ ແມ່ນໃຫ້ລອງມາໂອ້ລົມກັນເບິ່ງເນາະ ເພາະພວກບໍລິສັດພວກເຮົານີ້ພັດທະນາຫຼັກສູດໂຕນີ້ຂຶ້ນມານີ້ ຖືວ່າເປັນຫຼັກສູດຕອບໂຈດສຳລັບຄົນຍຸກໃໝ່. ພວກເຮົາກະມີຮັບພັດທະນາຫຼັກສູດເຊັ່ນດຽວກັນ. ນອກຈາກນັ້ນກະຍັງມີເລື່ອງຂອງຮັບເທຣນນິງໃຫ້ເຊັ່ນດຽວກັນເນາະ Presentation ບໍ ຫຼືວ່າເລື່ອງຂອງການນຳສະເໜີຈັ່ງໃດໃຫ້ປັງ ການຂາຍສິນຄ້າຈັ່ງໃດໃຫ້ເປະ. ແລະນອກຈາກນັ້ນພວກເຮົາກໍຍັງມີ Team Building ເນາະ ພວກເຮົາຍັງຮັບເຮັດ Team Building ເຊັ່ນດຽວກັນໃຫ້ກັບອົງກອນເນາະ. ສຸດທ້າຍນີ້ຂ້າພະເຈົ້າກໍຢາກຂອບໃຈທຸກຄົນທີ່ວ່າຕິດຕາມເພຈຂອງພວກເຮົາ ແລ້ວກໍຕິດຕາມຄລິບຂອງພວກເຮົາມາແຕ່ຕົ້ນຈົນຈົບ. ເຈົ້າ ຂໍຂອບໃຈຫຼາຍ.